ບ້ານເຮືອນຊານຂອງນ້ອງຕາໂລະອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ບັນຍາກາດຕອນເຊົ້າໆເນາະ 8 ໂມງກວ່າໆ ຕອນນີ້ພີ່ນ້ອງເອີຍ. ແຕ່ວ່າແສງແດດນີ້ ປາດໂທ້ ເນາະ ແຜດເຜົາໄໝ້ໝົດແລ້ວພີ່ນ້ອງເອີຍເນາະ. ໂອ້ໂທ້ ເນາະ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັບບ່າວຈັນອີກຄືເກົ່າຄືເດີມ ອໍ ມື້ນີ້ເນາະ. ສາດທາງໃນມື້ນີ້ພີ່ນ້ອງເອີຍ ໂອ້ ເນາະ ເຢັນຈ້ອຍໆ ບາດນີ້ ສຳເລັດເບິດແລ້ວ. ເນາະ ຮຽບຮ້ອຍມື້ນີ້ ອັນໂບກເນາະ ຄືຊິໄດ້ເທອັນພື້ນຢູ່ບໍ່ຈັກເນາະ ຊ່າງເນາະ ມື້ນີ້. ໂດຍ ເທຢູ່ບໍ່ຫຼາຍ ໄດ້ດອກເທຫ້ອງ ຫ້ອງນ້ຳນີ້ໄດ້ຢູ່ ໝູ່ຫ້ອງນ້ຳນີ້ເນາະ. ແມ່ນ. ໂອ້ ຍັງອີກປະມານທ່ອນໜຶ່ງນີ້ແຫຼະນີ້ເນາະ. ອໍ ລົງເບິ່ງຢູ່ນອກ ລົງເບິ່ງຢູ່ ລົງຂຶ້ນໄດ້ບໍ່? ໄດ້ ໄດ້ນີ້ ເອົາໄວ້ຕົວນີ້. ໂອ້ ພໍດີຖ້ວມຫົວເນາະພີ່ນ້ອງເອີຍເນາະ. ປະມານຊ່ຳນີ້. ປະມານອີກຊົ່ວໜຶ່ງນະເນາະ ອີກອັນນັ້ນໜຶ່ງ. ອຶບ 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 ພີ່ນ້ອງເອີຍ. ອັນນີ້ເຈົ້າເອົາມາເຮັດຫຍັງກໍ? ຄິດວ່າຝົນຊິຕົກ. ຄິດວ່າຝົນຕົກເມື່ອຄືນນີ້. ແມ່ນ. ກໍເລີຍເອົາມາກັ້ງໄວ້ ຢ້ານອັນວ່າ ຢ້ານນ້ຳມັນເຕັມ. ໂອ້ ຕາໂລະບໍ່ສະບາຍບໍ່ຈັກພີ່ນ້ອງເອີຍເນາະ. ເມື່ອຍແຮງແລ້ວ. ງານໜັກ. ເສື້ອແຂນ ຕົວນີ້ເປັນແຂນສັ້ນເດ້ພີ່ນ້ອງເອີຍເນາະ. ເອົາ ແມ່ເພິ່ນຊື້ໃຫ້ ແມ່ເພິ່ນຊື້ໃຫ້ເນາະ. ພໍດີຢູ່ບໍ່? ສວມເບິ່ງຢູ່ເນາະ. ຄືຊິໄດ້ຢູ່ເນາະ. ມາໃຫ້ຕາໂລະເພີ່ມເຕີມອີກມື້ນີ້ພີ່ນ້ອງເອີຍເນາະ. ຮຶບ ຈຶກຈັກ ໂອ້ຍເນາະ ເສື້ອໂຕແຂນຍາວເບິດແລ້ວພີ່ນ້ອງເອີຍ. ໄດ້ຢູ່ເນາະໂຕນີ້ເນາະ. ໄດ້. ອໍ ເບິ່ງ ປິ່ນຫຼັງມາເບິ່ງຢູ່. ໂອ້ ໃກ້ຊິໄດ້ແລ້ວນີ້ພີ່ນ້ອງເອີຍເນາະ. ອາ ຕິໂທ ລວດເລັວວ່ອງໄວຂະໜາດພີ່ນ້ອງເອີຍເນາະ. ທາງຕາໂລະກັບນ້ອງຊາຍໄດ້ຂຸດຫຼຸມຫ້ອງນ້ຳມື້ນີ້ພີ່ນ້ອງເອີຍ ກະເກືອບວ່າຈະສຳເລັດແລ້ວວ່າຊັ້ນຊະເນາະ. ພີ່ນ້ອງເອີຍເນາະ ຕອນນີ້ທາງບ່າວຈັນກະພາທຸກຄົນເນາະ ມາອັບເດດບ້ານເຮືອນຊານຂອງນ້ອງຕາໂລະອີກຄືເກົ່າພີ່ນ້ອງເອີຍ ມື້ນີ້ເນາະ. ບັນຍາກາດຕອນເຊົ້າໆເນາະ 8 ໂມງກວ່າໆ ຕອນນີ້ພີ່ນ້ອງເອີຍ. ແຕ່ວ່າແສງແດດນີ້ ປາດໂທ້ ເນາະ ແຜດເຜົາໄໝ້ໝົດແລ້ວພີ່ນ້ອງເອີຍເນາະ. ໂອ້ໂທ້ ເນາະ ກ່ອນອື່ນກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ. ເຈີກັບບ່າວຈັນອີກຄືເກົ່າຄືເດີມພີ່ນ້ອງ. ເພີ່ມເຕີມຄືມື້ນີ້ທາງບ່າວຈັນກໍເຂົ້າມານີ້ແຫຼະພີ່ນ້ອງເອີຍເນາະ ຫາບ້ານຕາໂລະອີກຄືເກົ່າພີ່ນ້ອງເອີຍນີ້ເນາະ. ຊ່າງເພິ່ນເຮັດຂັ້ນຕອນໃດເນາະມື້ນີ້ເນາະ. ສາດທາງໃນມື້ນີ້ພີ່ນ້ອງເອີຍ ໂອ້ ເນາະ ເຢັນຈ້ອຍໆ ບາດນີ້ ສຳເລັດເບິດແລ້ວ. ເນາະ ຮຽບຮ້ອຍມື້ນີ້ ອັນໂບກເນາະ ຄືຊິໄດ້ເທອັນພື້ນຢູ່ບໍ່ຈັກເນາະ ຊ່າງເນາະມື້ນີ້. ໂດຍ ເທຢູ່ບໍ່ຫຼາຍ ໄດ້ດອກເທຫ້ອງ ຫ້ອງນ້ຳນີ້ໄດ້ຢູ່ ໝູ່ຫ້ອງນ້ຳນີ້ເນາະ. ແມ່ນ. ແລ້ວກະເຮັດອັນຖານງອຍໃຫ້ເພິ່ນນີ້ເດີ ຖານງອຍຂຶ້ນປະມານດິນບລັອກໜຶ່ງ. ໂດຍ. ພໍດີເຮັດແບບສຸດຊິເລີຍກໍໄດ້ເນາະ ໃຫ້ເປັນໝ່ອງນັ່ງຂ້າງໜຶ່ງເລີຍ. ໃຫ້ຊຸດຍາວແນວນີ້? ບໍ່ ບໍ່ ບໍ່. ເຮັດເປັນຈັ່ງຊີ້ເນາະ. ໂດຍ ໂດຍ ໂດຍ. ແລ້ວກະຖືວ່າ ໂອ້ ນຳມັນຢູ່ໝ່ອງກາງເນາະ ທໍ່ນ້ຳກະເຮັດໃຫ້ມັນລົງໝ່ອງ ບໍ່ໄດ້ ກໍຂຸດເອົາອີກ ໄປພຸ້ນເນາະ. ໂດຍ ນີ້ກະຄືນກໍໄດ້ ຂຸດໝ່ອງນີ້. ມັນຢູ່ໝ່ອງນີ້ ເຂດນີ້ໝ່ອງນີ້. ໂອເຄ. ຢູ່ທາງກາງຈັ່ງຊີ້ເນາະ. ແມ່ນ ແມ່ນ ໂດຍ ແຕ່ບັດເທກໍເຮັດແນວໃດກໍໄດ້ ໃຫ້ນ້ຳມັນອອກທາງຫຼັງພຸ້ນ. ທາງນີ້ແຫຼະ. ໃຫ້ມັນສູງທາງນັ້ນ. ແມ່ນ ທາງນັ້ນກໍໃຫ້ອັນເຈາະຮູໝ່ອງອັນ ໝ່ອງຊ່າງນັ່ງຫັ້ນກໍໄດ້. ໝ່ອງນີ້ບໍ່? ແມ່ນ ເຈາະຮູນ້ຳອອກຫັ້ນນະ. ເຈາະຮູອັນນັ້ນ ນ້ຳເວລາເຮົາອາບນະ. ໂດຍ ໂດຍ ໂດຍ. ນີ້ໝ່ອງອັນ ໝ່ອງຖ່າຍເນາະ ອັນນີ້ໝ່ອງນ້ຳອອກ ນ້ຳອັນນັ້ນອອກ. ໂດຍ ເຮັດໃຫ້ມັນສະດິໄປຊິເນາະ. ໂອເຄ ໂທ້ ມືດມິດເລີຍບາດນີ້. ເຮັດຄັກອີ່ຫຼີ ຊ່າງເພິ່ນເຮັດເນາະ. ແບບວ່າຊື້ເອດດຽດໂລດໄດ໋ພີ່ນ້ອງເອີຍເນາະ. ເພິ່ນຈັບລະດັບຄວາມທ່ຽງຂອງຜະໜັງນີ້. ໂອ້ຍ ໄປທາງໃດເນາະຕະລຸມື້ນີ້? ຍັງບໍ່ທັນເຫັນມື້ນີ້. ວ້າຍ ບໍ່ແມ່ນຊິສະຫຼົບເປັດແລ້ວບໍ່ຈັກເນາະ. ໄປທາງໃດເດ້? ວ້າຍ ບໍ່ແມ່ນເປັນໄຂ້ເປັນໜາວໄປແລ້ວບໍ່ຈັກຫັ້ນພີ່ນ້ອງເອີຍເນາະ. ໄປທາງໃດແລ້ວກໍ ລາວຂຶ້ນຫ້ອງນ້ຳເມື່ອຍບໍ່ລາວ? ຍັນແມ່ນແລ້ວຂ້ອຍເບິ່ງນີ້ເນາະ ຕາມເບິ່ງ. ເອົາ ພໍ່ຊ່າງເອົາ ອັນເອັມຮ້ອຍ ເອັມຮ້ອຍເນາະ ຊິແມ່ນເຮັດວຽກໜັກຫຼາຍ ຫາຍໂຕໄປເລີຍມື້ນີ້. ແລ້ວກັນບາດນີ້ ລາວກໍຂຸດໄດ້ຫຼາຍເຕີບ. ແລ້ວກໍນ້ອງຊາຍລາວຮັບຊ່ວງຕໍ່. ຈັ່ງໃດບາດນີ້ພີ່ນ້ອງ ບໍ່ເຫັນຕະລຸບາດນີ້ເນາະ. ຢູ່ເຮືອນພຸ້ນໄດ້ແຕ່ເບິ່ງເນາະ. ດຽວຊິໄປພາພີ່ພານ້ອງໄປເບິ່ງອັນລາວພຸ້ນແຫຼະພີ່ນ້ອງເອີຍ ເຮືອນລາວ. ໂອ້ ຮ້ອນແຕ່ເຊົ້າອີ່ຫຼີມື້ນີ້. ໃຄເທົ່າວ່າຢູ່ຕະລຸ່ມຕະລ່າງ. ຄົມໆ ໃຫ້ແດ່ ເບິ່ງວ່າທາງຂ້ອຍແພງແລ້ວບໍ່? ຍັງ ຕະລຸໄປທາງໃດແຫຼະ? ໂອ້ ຍັງເມື່ອຍແຮງນະ ຕາເບິ່ງເນາະ. ບໍ່ໄຫວແຮງ. ໂດຍ 9 ໂມງ. ໂອ້ 9 ໂມງກາງຄືນ. ໂອ້ ໄປ ພາໄປເບິ່ງແດ່ ພາໄປເບິ່ງແດ່ພີ່ນ້ອງເອີຍເນາະ. ຮອດ ກະຊິແລ້ວແລ້ວເນາະ ຕອນແລງນີ້ແລ້ວເນາະ. ຕອນເວັນນີ້ອັນຮ້ອນແລ້ວ ພັກກ່ອນບາດນີ້. ໂອ້ ຍັງອີກປະມານທ່ອນໜຶ່ງນີ້ແຫຼະນີ້ເນາະ. ໂອ້ ລົງເບິ່ງຢູ່ນ້ອງ ລົງເບິ່ງຢູ່ ລົງຂຶ້ນໄດ້ບໍ່? ໄດ້ ໄດ້ນີ້ ເອົາໄວ້ຕົວນີ້. ໂອ້ ພໍດີຖ້ວມຫົວເນາະພີ່ນ້ອງເອີຍເນາະ. ປະມານຊ່ຳນີ້. ປະມານອີກຊົ່ວໜຶ່ງນະເນາະ ອີກອັນນັ້ນໜຶ່ງ. ອຶບ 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 ພີ່ນ້ອງເອີຍ. ອັນນີ້ເຈົ້າເອົາມາເຮັດຫຍັງກໍ? ຄິດວ່າຝົນຊິຕົກ. ຄິດວ່າຝົນຕົກເມື່ອຄືນນີ້. ແມ່ນ. ກໍເລີຍເອົາມາກັ້ງໄວ້. ແມ່ນ. ຢ້ານອັນວ່າ ຢ້ານນ້ຳມັນເຕັມ. ໂອ້ ຕະລຸບໍ່ສະບາຍບໍ່ຈັກພີ່ນ້ອງເອີຍເນາະ. ເມື່ອຍແຮງແລ້ວ. ງານໜັກ. ໂອ້ ພີ່ນ້ອງເອີຍເນາະ. ເອົາ ດຽວຂຸດແລ້ວພຸ້ນແຫຼະ ດຽວອ້າຍຈ່າຍເງິນໃຫ້ເດີ. ໂດຍ. ດຽວວ່າ ອ້າຍເອົາເສື້ອມາໃຫ້ ເອົາເສື້ອມາໃຫ້ເນາະ. ລອງໃສ່ເບິ່ງ ໃສ່ໄດ້ບໍ່ພີ່ນ້ອງເອີຍ? ລອງເບິ່ງຢູ່ເນາະ. ໃສ່ແອວ ເສື້ອແຂນ ຕົວນີ້ເປັນແຂນສັ້ນເດ້ພີ່ນ້ອງເອີຍເນາະ. ເອົາ ແມ່ເພິ່ນຊື້ໃຫ້ ແມ່ເພິ່ນຊື້ໃຫ້ເນາະ. ພໍດີຢູ່ບໍ່? ສວມເບິ່ງຢູ່ນ້ອງ ຄືຊິໄດ້ຢູ່ເນາະ. ມາໃຫ້ຕະລຸເພີ່ມເຕີມອີກມື້ນີ້ພີ່ນ້ອງເອີຍເນາະ. ອຶບ ຈຶກຈັກ ໂອ້ຍເນາະ ເສື້ອໂຕແຂນຍາວເບິດແລ້ວພີ່ນ້ອງເອີຍ. ໄດ້ຢູ່ເນາະໂຕນີ້ເນາະ. ໄດ້. ອໍ ເບິ່ງ ປິ່ນຫຼັງມາເບິ່ງຢູ່. ນັ້ນພີ່ນ້ອງເອີຍເນາະ ແຕ່ວ່າບໍ່ແມ່ນແຂນຍາວ ມັນກະນຸ່ງເຮັດວຽກບໍ່ໄດ້ແລ້ວນີ້. ຫາເສື້ອແຂນຍາວຫົ່ມເອົາເນາະ. ໂດຍ. ເອົາ ດຽວ ເອົາ ອັນ ເບິ່ງກ່ອນເດີ ອັນນີ້ໃຫ້ເມຍເຈົ້າເນາະ ພໍໄດ້ໃສ່ນັ້ນເດີ ພໍໄດ້ອັນໃສ່ໄປເຮັດວຽກເຮັດງານເນາະ. ຄົນລະໂຕກັບເມຍ. ເມຍເຈົ້າຊື່ຫຍັງ? ເມຍເຈົ້າ ໜອມ. ຊື່ໜອມ. ແມ່ນ. ໂອ້ ເນາະ ຄົນບ້ານໃດຄືວ່າລາວອາຍກຸກກະເດຍແທ້? ຢູ່ບ້ານໂກໂກ ໃກ້ກັບບ້ານກະຕູບ. ຊາຍແດນຫວຽດພຸ້ນ. ແມ່ນ. ອໍ ມັນບໍ່ແມ່ນຄົນຫວຽດບໍ່? ແບບອັນນັ້ນ ພີ່ນ້ອງລາວມີແຕ່ຢູ່ຫວຽດໝົດ. ອໍ. ທາງແມ່ລາວ. ກໍເລີຍອັນ ເວົ້າພາສາລາວບໍ່ຄ່ອຍຢາກເປັນປານໃດເນາະ. ໂອ້ຍ ພີ່ນ້ອງເອີຍເນາະ ອັນແຕ່ງລາວເທົ່າໃດ ແຕ່ງເອົາລາວມານີ້? ຕອນນາຍສຽນ ເຮົາຂາຍງົວຫ້າໂຕ. ແບບພໍ່ແມ່ກໍຕາຍໝົດແລ້ວ ຈັກຊິເພິ່ງພາໃຜ ຂາຍງົວເຮົາລ້ຽງເອງ. ແຕ່ຕະໂລະໄດ້ຊ່ອຍ. ນ້ອງ ອັນ ອ້າຍຕະໂລະຊ່ອຍແຕ່ງເມຍໃຫ້ນຳແດ່. ໂດຍ ກໍເລີຍເອົາເພິ່ນມາເຮືອນບາດນີ້ເນາະ. ໂອ້ຍ ພີ່ນ້ອງເອີຍເນາະ ເອົາ ແມ່ເພິ່ນຊື້ເສື້ອໃຫ້ສອງໂຕ ອັນຂອບໃຈແມ່ເພິ່ນແດ່ນີ້. ຂອບໃຈ. ຂອບໃຈເດີແມ່ເດີ ຊັ້ນ. ເດີແມ່. ຂໍໃຫ້ ພີ່ນ້ອງ ສຸຂະພາບແຂງແຮງ ຂໍໃຫ້ຈະເລີນ. ໂດຍ. ລ່ຳລວຍ ສາທຸ. ພີ່ນ້ອງເອີຍເນາະ ເອົາ ດຽວໂຕນີ້ແລ້ວສັກໜ້ອຍຈັ່ງມາເອົາເງິນເນາະ. ໂດຍ. ຄືຊິຊ່ວງຄ່ຳແຫຼະເນາະ. ໂດຍ. ຊ່ວງສີແດດອ່ອນຂຸດຊ່ວງນັ້ນກໍແລ້ວດອກພີ່ນ້ອງເອີຍເນາະ. ແຮງມື້ນີ້ ບໍ່ໄຫວພີ່ນ້ອງເອີຍ ໂຕເນາະ ແດດແຕ່ເຊົ້າອີ່ຫຼີ ຂະໜາດ 8 ໂມງເດ້ນີ້ພີ່ນ້ອງເອີຍເນາະ. ໃຫ້ເມຍໃສ່ເດີ. ໂອ້ຍ ເພິ່ນຊື້ເສື້ອບໍ່ຈັນຊ່ອຍ ກໍເລີຍມາໃຫ້ນ້ອງຊາຍຕະໂລະເພິ່ນວ່າຊັ້ນພີ່ນ້ອງເອີຍ. ແລ້ວກໍທີ່ເຫຼືອນີ້ເອົາໄປໃຫ້ອັນຕະໂລະເພິ່ນເນາະ. ນີ້ຕົ້ນໝາກພ້າວໂຕນີ້ເນາະ ໄມ້ໝາກຕອກເພິ່ນກໍ ໂອ້ ຊື່ນບານເນາະ. ອໍ ໂຕ ພີ່ນ້ອງເອີຍ ຫາມື້ປູກໃຫ້ເພິ່ນກ່ອນບາດນີ້. ຄືຊິຄືນແລ້ວບາດນີ້ເນາະ ອັນ ໄອ້ຊ່າງເນາະ. ມາມື້ນັ້ນໂດນແຮວຕ້ຽວຢູ່ ລາວນັອກນັ້ນພີ່ນ້ອງເອີຍ. ລົມພັດແຮງ. ຕົ້ນໝາກຫຸ່ງເຕ້ຍ ອັນນີ້ພີ່ນ້ອງເອີຍເນາະ ຊື້ມາສີ່ຕົ້ນ ປູກພໍໄດ້ມາຂໍຕຳກິນນຳລາວເນາະ ພໍ່ຊ່າງເນາະ. ໂດຍ. ໝາກເຂືອ ອັນນີ້ໝາກເຂືອ ໝາກເຂືອຍາວ. ເຮືອນກໍມ່ວງໆ ເຮົາບໍ່ແມ່ນບໍ່? ມ່ວງສີມ່ວງ ໆ. ອໍ ໝາກມ່ວງສີມ່ວງໆ ອັນໝາກມ່ວງອັນໜ່ວຍມົນໆ ນັ້ນບໍ່? ແມ່ນ. ໝາກມ່ວງແອັບເປິ້ນ ບໍ່ແມ່ນບໍ່? ສີໃຫຍ່ອີກບໍ່? ໃຫຍ່ກວ່ານັ້ນ ສີແດງໆ ດອກ ມ່ວງ ມ່ວງນັ້ນຕິ ມ່ວງແຟນຊີຫັ້ນນະ. ອໍ ຊື່ເຂົາຂາຍນີ້ ເຂົາຂຽນຫັ້ນ ມ່ວງອີ່ຫຍັງວະ? ງາຊ້າງແດງ. ໝາກມ່ວງ ໝາກມ່ວງ ໝາກຍາວໆ ແລ້ວກໍສີມ່ວງໆ ສີມ່ວງ ເປັນງາຊ້າງແດງ ງາຊ້າງແດງ. ໝາກມ່ວງງາຊ້າງແດງ. ໃຫຍ່ໄດ໋ ໜ່ວຍໃຫຍ່ໄດ໋. ເຮົາເຫັນກົກດຽວຢູ່ໃນແຖວນີ້ ລາວໄປຊື້ມາແຕ່ວຽດ. ລາວຊື້ມາແຕ່ວຽດ ຍັງແຕ່ຍອດມັນນະ ບໍ່ຢາກໄດ້ກົກມັນດອກ. ໄປເອົາໂລດ ຊິມາສຽບເອົາເອງດອກ. ເອົາຍອດມັນມາສຽບອັນກັບຕົ້ນໝາກມ່ວງເຮົານີ້ເນາະ. ແມ່ນ. ເອົາສຽບໃສ່ນຳກັນໄດ້ ເຫັນເພິ່ນເຮັດໄດ້ເດ້. ໂອ້ຍ ສຽບໝາກມ່ວງໂລດເດ້ ຍັງຕິດກັນ ຍັງຕິດ ກົກໜຶ່ງເອົາໄປເທົ່າໃດຊະນິດໝາກກໍໄດ້. 10 ແນວເລີຍນະ. ແບບວ່າເຮົາສຽບຍອດນະ ເພິ່ນເອີ້ນເນາະ. ສຽບຍອດ ເອົາຍອດໂຕທີ່ສາຍພັນທີ່ເຮົາຢາກໄດ້ ແລ້ວມາເອົາໃສ່ຕົ້ນມັນ. ໝາກມ່ວງແອັບເປິ້ນ ຂ້ອຍມີໝາກມ່ວງໂລພ້ອມນະ. ຂ້ອຍເຮັດ ມັນໃຫ້ໃຈມັນກົກມັນໄດ້ເດ້. ໄວ້ແຕ່ງາຊ້ຳນີ້ເປັນໝາກໄວ້ ເນາະ ໂອເຄ ພີ່ນ້ອງເອີຍ ໄດ້ບໍ່ ເນາະ ທີມຊ່າງເພິ່ນມີແຕ່ໃຫ້ຊ່າງເພິ່ນເຮັດໄປບາດນີ້ພີ່ນ້ອງເອີຍເນາະ. ມີແຕ່ທາງບ່າວຈັນກະຊິວົນເຂົ້າມາໃໝ່ຊ່ວງພຸ້ນແຫຼະພີ່ນ້ອງເອີຍ ຊ່ວງບ່າຍເນາະ. ຕອນນີ້ເພິ່ນກຳລັງເກັບງານຢູ່ ໃກ້ຈະສຳເລັດແລ້ວແຫຼະພີ່ນ້ອງເອີຍເນາະ. ອັນນີ້ເປັນຫ້ອງນອນເນາະ ຫ້ອງນອນຂອງຕະໂລະເພິ່ນວ່າຊັ້ນຊະ. ກະຊິ ອັນທາງແມ່ເພິ່ນໃຫ້ເອົານ້ອງຊາຍເນາະ ໃຫ້ເອົານ້ອງຊາຍມາຢູ່ນຳ ນ້ອງຊາຍຜູ້ທີ່ພໍ່ໄປເອົາເມຍໃໝ່ ແມ່ເສຍ ແລ້ວກະພໍ່ເມຍໃໝ່ ຕ່າງຄົນຕ່າງພໍ່ແມ່ດຽວເນາະ ຕ່າງພໍ່ແມ່ດຽວວ່າຊັ້ນຊະ. ກໍເລີຍແມ່ເພິ່ນວ່າຢາກໃຫ້ທາງນ້ອງນ້ອຍເພິ່ນນະມາຢູ່ນຳເນາະ. ສຸກອະໄລ ເອົາ ພີ່ນ້ອງເອີຍ ນີ້ເນາະ ກໍຖືວ່າຮຽບຮ້ອຍ ການໂບກມື້ນີ້. ນີ້ ອັນນີ້ເພິ່ນຍັງບໍ່ທັນໄດ້ປັ່ນເນາະ ໃຫ້ໃນຊ່ວງນັ້ນເພິ່ນປັ່ນຈັບຫຼ່ຽມ ກໍຄືສຳເລັດເນາະ ພີ່ນ້ອງເນາະ. ມີຫຼາຍຄົນຢູ່ຄອມເມັນມາວ່າໃຫ້ທາສີວ່າຊັ້ນ ທາສີຜະໜັງເນາະ. ກະອັນນີ້ທາງແມ່ເພິ່ນຍັງບໍ່ທັນໄດ້ວ່າມາ ພີ່ນ້ອງເອີຍເນາະ. ແມ່ເພິ່ນ ວ່າມາຈັ່ງໃດ ດຽວຈັ່ງວ່າກັນອີກຕົວນັ້ນເນາະ. ທາສີ ຈັກຊິເອົາສີຫຍັງພີ່ນ້ອງເອີຍເນາະ ສີເທົາເຣນໂບບໍ່ ສີ ມັນກໍຕ້ອງອອກໂທນເທົາໆແບບນີ້ຄືກັນແຫຼະເນາະ ມັນຈັ່ງຊິເຂົ້າກັນເນາະ. ກະຕາມທີ່ບ່າວຈັນເບິ່ງນີ້ກະ ຄຳວ່າບໍ່ຍ້ອມບໍ່ທານີ້ກະໂອເຄຢູ່ເດ້ພີ່ນ້ອງເອີຍ ມັນກະງາມແຫຼະເນາະ. ມັນກະງົດງາມແຫຼະ ສ່ຳນັ້ນກໍໄດ້ ວ່າຊັ້ນຊະເນາະ. ອັນນີ້ດິນນີ້ພີ່ນ້ອງເອີຍເນາະ ທາງແມ່ເພິ່ນວ່າຄັນມັນເຫຼືອ ຊິໃຫ້ຕະໂລະເພິ່ນເທພື້ນ ໝ່ອງຂີ້ຈູໄຟ ວ່າຊັ້ນຊະເນາະ. ໝ່ອງຊິເຮັດເຮືອນຄົວ ເພາະວ່າຊິໃຫ້ນ້ອງຕະໂລະເພິ່ນເຮັດເອງນະ ໂຕນີ້ພີ່ນ້ອງເອີຍ. ຊິໃຫ້ທາງຕະໂລະເພິ່ນສາບເອງເຮັດເອງ. ໄດ້ການແລ້ວບໍ່ ອັນ ອ້າຍຊ່າງ ເນາະ. ຮ້ອນແຕ່ເຊົ້າອີ່ຫຼີນີ້ພີ່ນ້ອງເອີຍ ຈັ່ງພໍຕະໂລະລາວຍັງສະຫຼົບແລ້ວອັນນີ້ເນາະ. ຫາກະ 8 ໂມງເລີຍພີ່ນ້ອງເອີຍເນາະ 8 ໂມງກວ່າໆ ເພິ່ນເລິກອີ່ຫຼີ ຮ້ອນເນາະ. ມື້ວານນີ້ກໍຮ້ອນໆໂພດ. ເອົາ ໄມ້ບົກບໍ່ໄດ້ ໄຄຢູ່ດອກ ກັນວ່າຊ່າງເພິ່ນມື້ນີ້ຄືຊິພະແນກຢູ່ຮົ່ມຢູ່ມື້ນີ້ ຄືຊິພະແນກຢູ່ອັນຕະລຸ່ມຕະລ່າງຢູ່ດອກເນາະ. ຄືຊິເຮັດເທອັນວ່າຫ້ອງນ້ຳກ່ອນມື້ນີ້ວ່າຊັ້ນ. ເຫັນນະພີ່ນ້ອງ ຫ້ອງນ້ຳຕະໂລະນີ້ງາມກວ່າຫ້ອງນ້ຳບ່າວຈັນອີກພີ່ນ້ອງເອີຍເນາະ. ນີ້ເອົາເດີ. ອ່ະເນາະ ມື້ນີ້ຊ່າງ ທີມຊ່າງເພິ່ນເລັ່ງມືໂບກ ຫຼືວ່າສາບທັງພາຍນອກພີ່ນ້ອງເອີຍເນາະ ຄືຊິສຳເລັດມື້ນີ້ ວ່າຊັ້ນຊະ ສຳລັບຕົວບ້ານຂອງນ້ອງຕະໂລະເພິ່ນມື້ນີ້ເນາະ. ຕະໂລະຫາຍໂຕມື້ນີ້ພີ່ນ້ອງເອີຍເນາະ ບໍ່ໄຫວ ສະຫຼົບເປັດລະ. ດຽວຊິເມືອເບິ່ງລາວຢູ່ເຮືອນກ່ອນບາດທີນີ້ເນາະ. ເອົາ ຈັ່ງໃດກໍຕິດຕາມນຳກັນພີ່ນ້ອງເອີຍເນາະ. ບ່າວຈັນອາດຈະຢູ່ອີກສອງມື້ເນາະ ມື້ນີ້ກັບມື້ອື່ນເນາະ ກໍຊິໄດ້ເດີນທາງກັບບ້ານກ່ອນນະພີ່ນ້ອງເອີຍ. ບາງທີມື້ອື່ນນີ້ຈະຊິໄດ້ຈ່າຍຄ່າຊ່າງເພິ່ນເລີຍແຫຼະ ຕາເບິ່ງນີ້ພີ່ນ້ອງເອີຍເນາະ. ເພິ່ນເທພື້ນສຳເລັດນີ້ກໍແມ່ນໄດ້ຈ່າຍເງິນເລີຍໄດ໋ນີ້ພີ່ນ້ອງເອີຍເນາະ. ພຸ້ນແຫຼະ ຂຶ້ນມາວັນຈັນ ວັນຄານ ວັນພຸດພຸ້ນແຫຼະ ຈຶ່ງຊິໄດ້ທຳການຂຶ້ນບ້ານໃຫ້ອັນວ່ານ້ອງເພິ່ນເນາະ. ປະມານມື້ວັນພຸດເນາະ ວັນພຸດເນາະພໍ່ເນາະ. ແມ່ນ ແຕ່ວ່າວັນຄານບໍ່ເອົາດອກ ເຂົາກໍບໍ່ເຄີຍເຮັດທາງນັ້ນ. ໂອ້ ທາງລາວລຸ່ມເຮົາກໍບໍ່ ເຂົາບໍ່ເຮັດ. ແມ່ນ ມັນເປັນວັນແຂງເນາະ. ວັນແຂງ ມັນຕ້ອງເປັນວັນພຸດເນາະ. ພຸດພະຫັດໄດ້ເບິດ. ວັນພຸດ ກັນໄດ້ ມັນຊິບໍ່ທັນກັນ. ວັນຈັນນີ້ຢ້ານຂຶ້ນມາຢ້ານບໍ່ທັນ. ໜ້າຊິເປັນ ບໍ່ແມ່ນວັນພຸດກັບພະຫັດເນາະ ພີ່ນ້ອງເນາະ. ດຽວປຶກສາທາງແມ່ເພິ່ນເພີ່ມເຕີມອີກກ່ອນ ມື້ຂຶ້ນເຮືອນຂຶ້ນຊານນີ້ ໃຫ້ແມ່ເພິ່ນເລືອກເອົາວັນສອງວັນນີ້ແຫຼະເນາະ. ສຳເລັດແລ້ວພີ່ນ້ອງເອີຍເນາະ ເຫຼືອອີກ 10 ເປີເຊັນ ເຫຼືອອີກ 20 ເປີເຊັນ ສຳເລັດເນາະ. ພໍ່ຊ່າງເພິ່ນເກັບການເກັບງານເທພື້ນເລັກນ້ອຍ ກະຖືວ່າສົມບູນແບບແລ້ວ ບ້ານຫຼັງນີ້ວ່າຊັ້ນຊະ. ໂທ້ ຄັກຫຼາຍພີ່ນ້ອງເອີຍ. ເອົາເນາະ ໄປເບິ່ງຕະໂລະເພິ່ນກ່ອນ ທາງເຮືອນພຸ້ນພີ່ນ້ອງເອີຍ ນອນບໍ່ໄຫວແລ້ວວ່າຊັ້ນ. ເມື່ອຍແຮງເນາະພີ່ນ້ອງເນາະ ກໍບໍ່ຕິນ້ອງເພິ່ນນະ ເພາະວ່າຕັ້ງແຕ່ປຸກເຮືອນຫຼັງນີ້ມານີ້ ນ້ອງເພິ່ນບຸກໜັກຕະຫຼອດເລີຍເນາະ. ຫາມແບກຂຸດພີ່ນ້ອງເອີຍເນາະ. ກະເອົາ ເປັນເຮືອນຂອງລາວເອງຫັ້ນແຫຼະວ່າຊັ້ນຊະພີ່ນ້ອງເອີຍເນາະ. ກະຖືວ່າເປັນການເຮັດວຽກເນາະ ວ່າຊັ້ນຊະ. ຊ່ວງທ່ຽງຊ່ວງບ່າຍຊິເຂົ້າມາໃໝ່ເດີພໍ່ຊ່າງເດີ. ເອົາໃຫ້ເພິ່ນເຮັດວຽກເພິ່ນກ່ອນພີ່ນ້ອງເອີຍ. ຍັງແຕ່ທໍ່ PVC ເນາະ ວ່າຈັນຍັງເອົາມາບໍ່ໄດ້ໂຕນັ້ນພີ່ນ້ອງເອີຍ. ຊິ ຈັກຊິເຮັດຈັ່ງໃດເນາະ ທໍ່ PVC ນີ້ ຫາແນວເຕັງໃສ່ກະບະມາກ່ອນເນາະ. ໂທ້ ເອົາ ໂອເຄ ໄປເບິ່ງອາການຂອງຕາໂລະເພິ່ນກ່ອນ ເປັນຈັ່ງໃດເນາະ ພີ່ນ້ອງເອີຍເນາະ. ອ້າວ ໂອເຄ ພີ່ນ້ອງເອີຍເນາະ ສະບາຍດີເນາະ. ຄົນນ້ອຍອັນນີ້ ພີ່ນ້ອງເອີຍ ເອີຍເນາະ ຕາໂລະບໍ່ໄຫວ ເມື່ອຍ ເມື່ອຍ ນອນບໍ່? ໂດຍ ໃຫ້ນອນພັກຜ່ອນແດ່ເດີ ຊະເດີ. ໂດຍ ມື້ນີ້ກໍຄືຊິບໍ່ມີຫຍັງດອກ ເພາະວ່າທາງຊ່າງເພິ່ນກໍເຮັດສາບ ເກັບງານລະອຽດເລັກນ້ອຍເນາະ. ມີແຕ່ໃຫ້ນ້ອງເພິ່ນນອນພັກຜ່ອນເດີ. ບໍ່ໄດ້ເຈັບບໍ່ໄດ້ໄຂ້ລະຫວາ? ເຈັບ. ຮະ? ເຈັບ. ເຈັບຫຍັງ? ຫົວ. ເຈັບຫົວ? ເຈັບອັນນີ້. ເຈັບມື. ໂດຍ. ເອົາ ນອນພັກຜ່ອນກ່ອນກໍໄດ້ຊະ ພີ່ນ້ອງເອີຍເນາະ. ໄດ້ຫຍັງສູ່ຊ່າງກິນມື້ນີ້? ບໍ່ມີອາຫານ. ບໍ່ມີຫຍັງເລີຍ. ໂດຍ ແລ້ວກັນສະບາດນີ້ ພີ່ນ້ອງເອີຍເນາະ ຊິບໍ່ໄດ້ຊື້ລາບຊີ້ນມາໃຫ້ອີກລະບໍ່ເນາະ ເນາະ ຕອນທ່ຽງຊັ້ນເນາະ. ເພາະຖ້າຊ່ວງທ່ຽງພຸ້ນແຫຼະ ອ້າຍຊິເຂົ້າມາຫາອີກເດີຊັ້ນ. ດຽວຊິຊື້ແນວກິນມາໃຫ້ເພິ່ນເດີ. ໂດຍ. ບໍ່ມີແນວກິນແລ້ວ ບໍ່ໄດ້ໄປຫາຫຍັງເນາະ. ບໍ່ໄດ້ໄປຫາ. ເອົາ ອັນນີ້ ມື້ນີ້ແມ່ເພິ່ນຊື້ເສື້ອບ່າວຈັນ ເອົາໃຫ້ຊຸມເຈົ້າໃສ່ອີກ ເອົາຄົນລະໂຕເດີ ກັບອັນຕາໂລະເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ເປັນເສື້ອແຂນສັ້ນບາດນີ້ເນາະ ເອົາໄວ້ໃສ່ ໄວ້ໃສ່ເນາະ. ສ່ວນຫຼາຍກໍຊິໄດ້ໄປຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ພາກັນຮຸບຫອບໄປຢູ່ພຸ້ນເດີ. ໂດຍ. ນີ້ໂດດນອນກຶ້ງປຶ້ງກາງປາງຢູ່ເນາະ. ຄົນກໍດຽວເຫັນແຫຼະນີ້ ພີ່ນ້ອງເອີຍ. ເຮົາປູກລັກເອື້ອຍ. ຮະ? ເຮົາປູກລັກເອື້ອຍກໍຫາຊື້ລົດໄປ. ອັນ ອີ່ຫຍັງເກາະ ລັກຮົ້ວ. ໂດຍ. ໄປຂຸດລັກຮົ້ວໃຫ້ເພິ່ນແລ້ວ. ໂດຍ. ເຮັດໃຫ້ເພິ່ນໃຫ້ມັນງາມໆຄືເກົ່າເດີ. ບໍ່ງາມຄືເກົ່າ ຢ້ານເພິ່ນຮ້າຍໄດ໋ຫັ້ນ ພີ່ນ້ອງເອີຍເນາະ. ເອີຍ ເອົາ ມີແຕ່ກຳຊັບເພິ່ນເດີບາດນີ້ເນາະ ນ້ອງນ້ອຍ ອັນເດັກນ້ອຍ ອັນລູກເຈົ້ານະ ເວລາເພິ່ນເຮັດຫ້ອງນ້ຳໃຫ້ເດ້ເນາະ. ບັດຖ່າຍບັດຫຍັງກໍໃຫ້ມັນສະອາດເດີນ້ອງເດີ. ບໍ່ໃຫ້ຖ່າຍໄປຊະຊາຍເດີບາດນີ້ເດີ. ໃຫ້ອັນຖ່າຍຢູ່ໃນຫ້ອງນ້ຳ. ເຈົ້າເຄີຍເຂົ້າບໍ່ຫ້ອງນ້ຳ? ບໍ່ເຄີຍ. ບໍ່ເຄີຍຈັກເທື່ອ. ເອີຍ ແລ້ວກັນພີ່ນ້ອງເອີຍເນາະ. ເຂົ້າຫ້ອງນ້ຳ ທຳຄວາມສະອາດ ລ້າງຖູໃຫ້ມັນສະອາດເດ້ບາດນີ້ເດີ. ໂດຍ. ເນາະ ເພິ່ນເຮັດໃຫ້ງາມເດ້ ເຮັດໃຫ້ມັນຂີ້ຮ້າຍບໍ່ໄດ້ເດ້ເດີ. ບໍ່ໄດ້ຂີ້ຮ້າຍ. ເອົາ ພີ່ນ້ອງ ເອົາເສື້ອມາໃຫ້ສອງໂຕໜຶ່ງດອກມື້ນີ້ເນາະ. ພາກັນພັກຜ່ອນຊະເດີ ຊະເດີ. ໂດຍ. ເນາະ ມື້ຊ່ວງບ່າຍດຽວຊິມາຫາໃໝ່ເນາະ. ເອົາ ໂອເຄ ໄປກ່ອນຊັ້ນ. ສະບາຍດີເນາະ. ຂອບໃຈແມ່ເພິ່ນເດີຊັ້ນເນາະ. ຂອບໃຈຫຼາຍໆ. ຢູ່ດີມີແຮງ. ຂໍໃຫ້ລ່ຳໃຫ້ລວຍ. ສາທຸ ເນາະ. ເອົາ ພີ່ນ້ອງເອີຍ ຕະໂລະນ້ອຍ ອັນນີ້ຄືຕະໂລະຊ້ຳໂຕນີ້ ພີ່ນ້ອງເອີຍເນາະ. ໄປ ພາລູກເຂົ້າເນາະ. ພາກັນຢູ່ຮົ່ມຢູ່ເງົາເດີ. ເອົາ ໂອເຄເນາະ ພີ່ນ້ອງເນາະ. ກະທາງອາຈານກະເຂົ້າມາ ຕະໂລະເພິ່ນນັອກມື້ນີ້ ພີ່ນ້ອງ ຈັກນັອກແລ້ວເນາະ. ບໍ່ມີການເຄື່ອນໄຫວຂອງຕະໂລະເລີຍມື້ນີ້ ພີ່ນ້ອງ ເພາະວ່າເມື່ອຍລາວເນາະ ບໍ່ໄຫວ ເຈັບມືນຳ ແລ້ວກະເມື່ອຍຫັ້ນແຫຼະ ວ່າຊັ້ນຊະ ພີ່ນ້ອງ ເພຍ. ມີແຕ່ໃຫ້ເພິ່ນນອນພັກຜ່ອນເນາະ. ສ່ວນຊ່າງເພິ່ນກະ ມັນເປັນງານທີ່ນັ້ນແລ້ວ ບາດນີ້ພີ່ນ້ອງ ປ່ອຍໃຫ້ໜ້າທີ່ຂອງຊ່າງເພິ່ນໄປເນາະ. ໂທ້ ໂອ້ ຮ້ອນພີ່ນ້ອງເອີຍເນາະ ລຶກອີ່ຫຼີ ແຕ່ເຊົ້າແຕ່ຊ້ຽວເລີຍມື້ນີ້ ຮ້ອນຄັກອີ່ຫຼີ. ເນາະ ໂອເຄ ສຳລັບຄລິບນີ້ທາງບ່າວຈັນກໍຂໍໂຕລ່ຳລາແລ້ວພີ່ນ້ອງເອີຍເນາະ. ພໍ້ກັນອີກຄລິບໜ້າແລ້ວກັນເດີເນາະ. ຄລິບນີ້ສະບາຍດີ ສະຫວັດດີພີ່ນ້ອງເອີຍເນາະ. ຈັກນັອກວ່າຊັ້ນຊະມື້ນີ້ເນາະ.